ໃບຕາດິນອອກເປັນຊື່ຂ້ອຍແລ້ວ ເຈົ້າຄືໄປໂອນເປັນຊື່ເຈົ້າຄືນໄດ້ ທັງໆທີ່ຂ້ອຍບໍ່ໄດ້ເຊັນ ບໍ່ໄດ້ອີ່ຫຍັງຕ່າງໆເລີຍ. ໃບຕາດິນອອກມາເປັນຊື່ຂ້ອຍແລ້ວ ເຈົ້າຖ່າຍຮູບສົ່ງມາໃຫ້ຂ້ອຍແລ້ວ ເປັນຫຍັງເຈົ້າຄືໂອນໃບຕາດິນຂອງຂ້ອຍນີ້ນະ ເຂົ້າໄປເປັນຊື່ຂອງເຈົ້າໄດ້ອີກເນາະ? ຄືກ່ອນໜ້ານັ້ນທີ່ຂ້ອຍຊື້ດິນນຳລາວເນາະ ຂ້ອຍຊື້ດິນນຳລາວ ແລ້ວເອກະສານໃນການຊື້ຂາຍແຍກໂອນຕ່າງໆນະ ມັນຈະເຮັດເປັນສອງຊຸດ ສຳເນົາສອງຊຸດເນາະ ໃບສາຍຍາດມີສອງຊຸດ ຫຼືມີສອງໃບ ໃບຢັ້ງຢືນທີ່ຢູ່ ບັດປະຈຳຕົວ ສຳມະໂນຄົວ ທຸກສິ່ງທຸກຢ່າງ ຄືມັນມີຢູ່ສອງອັນໝົດເລີຍ ແລ້ວກໍຊຸດແຍກສ່ວນໂອນກໍເຊັນຢູ່ສອງສະບັບເໝືອນກັນທັງໝົດເນາະ. ເອົາຊຸດໜຶ່ງເພື່ອໄປແລ່ນເອກະສານໂອນມາເປັນຊື່ຂອງຂ້ອຍ ເພາະຂ້ອຍຊື້ດິນນຳລາວ ອັນນີ້ຄືຖືກຕ້ອງເນາະ. ໂອນມາເປັນຊື່ຂອງຂ້ອຍປຸບ ຂ້ອຍນີ້ນະຈ່າຍ 50% ແລ້ວຂ້ອຍອາດຈະຜິດສັນຍາແບບບໍ່ຕິດຕໍ່ຫາລາວເລີຍ ແລ້ວກໍເປັນ ພໍກຳນົດກັນ 3 ເດືອນ ໃບຕາດິນອອກມາ ຂ້ອຍຕ້ອງໄປປິດເອົາໃບຕາດິນ. ມັນເກີນມາ 3 ເດືອນລະ 4 ເດືອນ 5 ເດືອນກັນແລ້ວ ເຂົາກໍຕິດຕໍ່ຫາຂ້ອຍບໍ່ໄດ້ ຂ້ອຍກໍບໍ່ຮູ້ ເຮັດແບບເສີຍໆແບບນີ້ຫັ້ນນະ. ອັນນີ້ຄືໃນຖານະທີ່ວ່າ ຕົວຢ່າງວ່າຂ້ອຍເປັນລູກຄ້າເນາະ ກໍເສີຍໆ ບໍ່ສົນບໍ່ຫຍັງຕ່າງເລີຍ ຜ່ານໄປ 3 ເດືອນ 4 ເດືອນ ເຂົາກໍມີສິດໂອນຕັ້ງແຕ່ 3 ເດືອນແລກ ເພາະເຈົ້າບໍ່ມາປິດເອົາໃບຕາດິນເນາະ. ເຂົາໂອນໄດ້ແນວໃດເປັນຊື່ຂອງເຂົາຄືນ ເພາະເຂົາມີຊຸດເດີມຢູ່ແລ້ວ ເຮົາເຊັນໄວ້ກ່ອນໜ້ານັ້ນຢູ່ແລ້ວເນາະ. ຈຶ່ງບໍ່ແປກວ່າ ອ້າວ ມັນໂອນມາເປັນຊື່ຂ້ອຍແລ້ວ ເປັນຫຍັງຄືເຂົາເຈົ້າສາມາດໂອນກັບໄດ້ ເພາະມັນເປັນແບບນີ້ ຄືສອງສະບັບເຊັນລຽບຮ້ອຍໝົດລະ ເຂົາກໍສາມາດໂອນໄປເປັນຊື່ຂອງເຂົາໄດ້ ເພາະເຮົາບໍ່ໄປຕິດຕໍ່ ແລ້ວເຮົາກໍຈະໄປເອົາອີ່ຫຍັງຕ່າງໆ ນູ້ນນີ້ນັ້ນຕ່າງໆ ເພາະເຮົາຜິດສັນຍາໃນສັນຍາຊື້ຂາຍຕັ້ງແຕ່ແລກເລີ່ມແລ້ວວ່າ ຖ້າເກີນ 3 ເດືອນເນາະ ເຈົ້າບໍ່ປິດເອົາໃບຕາດິນ ສັນຍາທຸກຢ່າງມັນເປັນໂມຄະ ໃບຕາດິນຂ້ອຍສາມາດໂອນກັບມາເປັນຂອງຂ້ອຍໄດ້ ໃນສັນຍາຄືໂອນມາເປັນຂອງເຈົ້າຂອງຊັບເດີມຫັ້ນໄດ້ ເຫັນບໍ່? ອັນນີ້ຄືຈະມາອະທິບາຍຕົວນີ້ໃຫ້ຟັງ ບາງຄົນບໍ່ເຂົ້າໃຈວ່າເປັນຫຍັງຄືໂອນໄດ້ຫັ້ນນະ ມັນເປັນແບບນີ້ເອງເນາະ ການຊື້ຂາຍອະສັງຫາແບບນີ້. ຕອນນີ້ເຮົາມີແອັບພລິເຄຊັນ YC Go ເນາະ ສາມາດເຂົ້າມາໂຫຼດໄດ້ ເອກະສານຊື້ຂາຍຕ່າງໆ ຢູ່ໃນແອັບກໍມີເຊັ່ນດຽວກັນ ສາມາດຊອກເບິ່ງດິນເບິ່ງດອນອະສັງຫາຕ່າງໆ ທີ່ປະກາດຂາຍໃນປະເທດລາວ ຢູ່ໃນແອັບຕົວນີ້ມີຄົບໝົດເລີຍ. ສຳລັບຄົນໃດທີ່ສົນໃຈເນາະ ສາມາດດາວໂຫຼດມາໄດ້ຟຣີທຸກສິ່ງທຸກ